ຂອງຫຼາຍຕິໃນຫ້ອງນ້ຳນະ ຂົນລົງເບິດ ແທບເບິດແລ້ວບໍ່ໃນເທິງເຮືອນນີ້? ຍັງບໍ່ເບິດ. ໄວ້ແບບໃດນະ? ພາບ່າວເບິ່ງໄດ້ບໍ່? ອັນວ່າເຄື່ອງຂອງໃນຫ້ອງນ້ຳນະ ມັນເປັນແບບໃດນະ? ບໍ່ ມັນແຄບແຮງ. ໄປເບິ່ງໄດ້ບໍ່? ໄວ້ສະເປກນ້ຳ. ໂອ້ ເບິ່ງບໍ່ໄດ້ດອກ. ຮະ? ເບິ່ງບໍ່ໄດ້ດອກ. ເບິ່ງບໍ່ໄດ້ບໍ່? ໂດຍ. ເອົາ ມັນປຽກແລ້ວ ເຮົາຊິໄປໄວ້ຫຍັງຊະ? ເຄື່ອງຂ້ອຍ ຂ້ອຍຊັກຕະກຽງ ຂ້ອຍຍັງບໍ່ໄດ້ຕາກຊ້ຳ ປະຢູ່ຫັ້ນແຫຼະ. ຊັກແລ້ວກໍຖິ້ມໄວ້ຫັ້ນເລີຍ? ບໍ່ ຈັກໜ້ອຍກ່ອນຕາກ ຢ້ານຫາຂ້ອຍວ່າດົນແທ້ນັ້ນ. ຫາກະຊັກບໍ່? ໂດຍ. ແຕ່ວ່າຍັງບໍ່ທັນໄດ້ຕາກ. ເອົາ ພີ່ນ້ອງເອີຍເນາະ ໂຕ ຖືວ່າຄືຊິ ໂດຍ ຄືຊິມາຄົບເບິດແລ້ວບໍ່ບາດນີ້? ຈັກວ່າ ແຕ່ວ່າທາງຄົນໄປຈັນວ່າຄົບແລ້ວ. ຄົບບໍ່ບາດນີ້ນະ? ໂດຍ. ໂຕນີ້ຂຶ້ນມາໄດ້ບໍ່ໂຕນີ້? ໄດ້. ລົດນະ? ບໍ່ໄດ້ນະ ແບກເອົາ. ແບກຄືກັນບໍ່ໂຕນີ້ກະ? ໂດຍ ໂດຍ. ລົດບືນຂຶ້ນບໍ່ໄດ້ຄືເກົ່າ? ຄືເກົ່າ. ໂອ້ ແຕ່ວ່າເອົາຜ້ານີ້ຄຸມ. ຄຸມກໍຄືເກົ່ານະນີ້ເນາະ ມັນບໍ່ໄດ້ເຕັມລະບົບເນາະ. ຢ້ານຝົນຕົກໃຫ້ແດ່ ໃຫ້ມັນເລັກໆນ້ອຍໆນະ. ເລັກໆນ້ອຍໆເນາະ. ບໍ່ຫຼາຍ ຊ່າງເຂົາມາແລ້ວ. ຈັກມື້ ຈັກມື້ເພິ່ນຊິມາ? ຈັກວ່ານະ ມາເທື່ອກັບ ເຂົາວ່າມື້ອື່ນເດີແຫຼະ ມື້ອື່ນ ມື້ອື່ນເຮັດໄດ້ລະ. ເພິ່ນຊິມາເຮັດແຫຼະ? ມື້ອື່ນກໍທີ່ວ່າມ້າງເຮືອນນີ້ນະ. ຊິມ້າງມື້ອື່ນບໍ່ນີ້? ໂດຍ. ມ້າງແຕ່ເຊົ້າດີບໍ່? ຈັ່ງວ່າລະ ຖ້າທຳງານມາ ທຳງານມາພຸ້ນແຫຼະ ຈັ່ງມ້າງ. ບໍ່? ເຂົາບອກ ໂອ້ໂຕ ໃຫ້ມ້າງ. ມ້າງແລ້ວຊິ ອັນນ່າ ທັນບໍ່ ບ່ອງຢູ່ບ່ອງນອນເຈົ້າ ປຸກທັນບໍ່? ທັນເນາະ ເຮົາຊິປຸກອັນນີ້ນະ. ປຸກບ່ອນນີ້ບໍ່? ອັນນີ້ບໍ່? ອໍ ກະກຽມບ່ອນນີ້. ເອົາແຜ່ບັດແຊ່ແລ້ວກໍແລ້ວລະ ອັນນີ້ກໍເອົາຕົວນີ້ໄມ້ຕົວນີ້ລະ ກາດ ກາດເນາະ. ກາດຕໍ່ໄປ ມັນຫຼາຍຄົນເດ້ ວ່າໃຫ້ແມ່ບ້ານແດ່. ໂດຍ. ໄປຊ່ອຍ ກໍໄປ. ເອົາ ໄມ້ນີ້ຖືວ່າມາຄົບແລ້ວເນາະ. ນີ້ ອໍ ອັນນີ້ກໍ ອັນນ່າ ລົດນີ້ບືນຂຶ້ນມາບໍ່ໄດ້ຄືກັນ ຫຼືວ່າ? ບໍ່ໄດ້. ບໍ່ໄດ້ຄືກັນແຫຼະ. ໂດຍ. ເນາະ ແຕ່ວ່າຊິບໍ່ໜັກສ່ຳໂຕນີ້ເນາະ. ເພາະວ່າໂຕນີ້ມັນຫຼາຍເດ້ເນາະ. ໂຕໄດ້ ໂຕໄດ້ ໂຕທີສອງແລ້ວບໍ່? ນີ້ເດ້ ໂຕນີ້ເດ້ນີ້ ກັບອັນນ່າແປ້ນນີ້ເດ້. ມັນໜັກ ແມ່ນບືນຂຶ້ນບໍ່ໄດ້. ໂອ້ ນີ້ກໍໜັກເລີຍ. ໜັກຄືກັນເນາະ. ໂອ້ ໄມ້ 5 ຄູນ 10. ໄມ້ 5 ຄູນ 10. 6 ເຊັນແລ້ວ. ຮະ? ຖືກມັນ 6 ເຊັນແລ້ວ ເຂົາເຮັດຄັກອີ່ຫຼີເດ້. ຄັກບໍ່? ອັນນີ້ມັນກວ່າ 5 ເຊັນແລ້ວນີ້ 6 ເຊັນແລ້ວ. ມັນໃຫຍ່ໜາກວ່າເກົ່າບໍ່? ໂອ້ຍ. ໂຕນີ້ຈັກເຊັນ ໂຕນີ້ໄມ້ 5 ຄູນ 10? ຄືວ່າ 5 ຄູນ 10 ເທົ່າໃດບໍ່ ເຮົາກໍລືມແລ້ວເດ້. 40. ຮະ? 40. 40 ເຊັນ. ໂຕນີ້ເດ້? ໂຕນີ້ເດ້ ໂຕອັນນີ້ເດ້? ໂຕນີ້ກໍ 16. 16. 16 ແມ່ນ. 16 ເນາະ. ໂອ້ ໄມ້ຫາກະຜ່າມານີ້ເດ້ນີ້. ເນາະ ໃໝ່ໆນີ້ແຫຼະ. ນີ້ນະ ຂີ້ເດືອຍຍັງບໍ່ທັນອອກຢູ່. ໃໝ່ ໆ ສະແດງວ່າຫາກະລົງມາແຕ່ພູນີ້ເນາະ. ມື້ອື່ນນີ້ຊິມ້າງເຮືອນຕິ? ໂດຍ. ອໍ ມ້າງແລ້ວປຸກຢູ່ນີ້. ໂດຍ. ຊິນອນຈັກຄົນບາດນີ້ ບ່ອນນີ້? ມື້ນີ້ກໍມີແຕ່ເຮົາສອງຫັ້ນແຫຼະ ເຮົານອນເທິງນີ້. ເນາະ ລູກສາວເດ້ ນອນໃສລູກສາວ? ໃຫ້ນອນເຮືອນ ພໍ່ຍອງບໍ່? ພໍ່ຍອງຫັ້ນແຫຼະ. ລະຫວ່າງລໍເນາະ ນອນພຸ້ນກ່ອນ. ເພາະວ່າງົບປະມານໃນການສ້າງນີ້ໜ້າຈະມາເບິດແລ້ວເນາະ. ອໍ ຖືວ່າຄົບສົມບູນແລ້ວ ແຕ່ວ່າມື້ອື່ນນີ້ແມ່ນມ້າງເຮືອນຫຼັງນີ້ເນາະ. ມ້າງແລ້ວກໍຕັດບໍ່ນະ? ຕັດກ້ອນ ໄອ້ກົກມ່ວງເນາະ. ບຶ້ມ ຕັດເຫງົາໂລດແຫຼະ ຄັນວ່າເຮົາໄດ້ມ້າງເນາະ. ຈັກຕັດໂລດແຫຼະ ເປັນຫຍັງເນາະ. ອໍ ນີ້ຄືເຮົາປົກໄວ້ຊົ່ວຄາວ ເພາະວ່າຕອນນີ້ຊິເລີ່ມມ້າງເຮືອນແລ້ວເນາະ. ຊ່າງນີ້ຊ່າງຢູ່ໃສ ຈັກແລ້ວບໍ່? ຈັກວ່າໄດ້ ຖ້າມາຈັນນັ້ນແຫຼະ ເພິ່ນນັ້ນແຫຼະ. ທ່ານໄດ້ມາ ທ່ານໄດ້ມາເບິ່ງ? ວ່າໄດ້ແລ້ວ ຖືກຕ້ອງແລ້ວ. ເນາະ ແຈ້ງໆ ວ່າລຳປືນແລ້ວລະມານີ້ນະ. ເອົາມື້ນີ້ເດີນມາ. ໂດຍ ໂດຍ ເນາະ ໂດຍ ໂດຍ ໄມ້ນີ້ຖືວ່າມາມື້ນີ້ເນາະ ມາຄົບເບິດເລີຍບາດນີ້ພີ່ນ້ອງເອີຍ. ມື້ອື່ນນີ້ກໍມ້າງເຮືອນມ້າງຊານ ແລ້ວກໍຊ່າງເພິ່ນມາດຳເນີນການເນາະ. ເຈົ້າມ້າງແລ້ວກໍແມ່ນ ອັນນ່າ ປຸກນີ້ເລີຍເນາະ. ໂດຍ. ຄັນຝົນບໍ່ຕົກໄຄຢູ່ມື້ອື່ນເນາະ. ໂອ້ ຢ່າວ່າແລ້ວ ຄັນມື້ກໍຄືເກົ່າແຫຼະ. ຄັນຝົນຕົກນີ້ເຮັດບໍ່ໄດ້ເດ້. ບໍ່ໄດ້ເດ້. ຊິວໂຍະກ່ອນນະ. ຕ້ອງພັກເບຣກກ່ອນແດ່ເນາະ. ລະຫວ່າງມ້າງບັດຝົນຕົກບັດປ້າເນາະ. ບໍ່ໄດ້ເດ້ເຈົ້າ. ເນາະ. ໂດຍ ໂດຍ ໂດຍ. ຫຼາຍຢູ່ເດ້ໄມ້ເນາະ ຫຼາຍພໍສົມຄວນຢູ່ເດ້. ລວມທັງເບິດນີ້ຮູ້ຈັກຢູ່ບໍ່ ງົບປະມານເທົ່າໃດນີ້ ອັນສະເພາະຄ່າໄມ້ນີ້ ຮູ້ຈັກຢູ່ບໍ່ເຈົ້ານະ? ບໍ່ຮູ້ຈັກ ບໍ່ເຂົ້າໃຈເລີຍ. ບໍ່ຮູ້ຈັກບໍ່? ອໍ ລວມທັງໝົດທັງເຊົ່ານຳບໍ່? ບໍ່ຮູ້ຈັກເລີຍ. ບໍ່ຮູ້ຈັກບໍ່? ອາດຈະ ລາວເວົ້າແລ້ວວ່າ ລາວເວົ້າເຄລຍແລ້ວ ລາວບໍ່ໄດ້ແຈ້ງຢູ່ເຮົາ ແຕ່ເຮົາບໍ່ຮູ້ຈັກ. ບໍ່ຈື່ເນາະ. ບໍ່ຈື່. ໃຜ ໂດຍ ໂດຍ. ເອົາ ກໍຖືວ່າໄມ້ຕອກຂອກຕາມາເຕັມຈຳນວນ ເຕັມລະບົບ ແລ້ວມື້ອື່ນແມ່ນມ້າງເຮືອນ ແລ້ວກໍແມ່ນຫາຊ່າງເນາະ ມາເລີ່ມເຫຼົ່າໄມ້ເນາະ. ຄ່າຊົງຄ່າຊ່າງນີ້ກໍຊິປະມານ 20 ປາຍລ້ານຫັ້ນແຫຼະເນາະ. ເອົາ ເບິ່ງນຳກັນພີ່ນ້ອງເອີຍເນາະ. ໄມ້ຫາກໍມາຮອດຄົບມື້ນີ້ ໄຄຢູ່ຕອນເພິ່ນມາ ໄມ້ ຝົນບໍ່ໄດ້ຕົກເນາະ. ຝົນຕົກນັ້ນແຫຼະ ຕອນມາກໍຝົນຕົກອີກ. ຕົກບໍ່? ຕົກ ຕົກທຳມະດານະ. ເຂົາວ່າຮອດໄມ້ຮອດນີ້ກໍຝົນຕົກແລ້ວ. ໂດຍ ຕົກຕະຫຼອດເລີຍເນາະ. ໂດຍ. ເຊົາ ກໍໄດ້ປົກໄດ້ເຄິ່ງໜຶ່ງແລ້ວກໍໄດ້ ຊິປົກຍາວເບິດກໍບໍ່ວິດເນາະ. ມັນບໍ່ວິດ. ປະມານອັນນີ້ຍັງ ກໍຢ່າມັນດອກເນາະ. ເຮັດຈັ່ງໃດຊະ ມັນໜ້າຝົນເດ້ ຊິປົກເບິດມັນກໍຄືເກົ່າຫັ້ນນະ. ນ້ຳມັນ ໄມ້ມັນປຽກເລີຍເດ້. ມັນປຽກເຂົ້າເລີຍ. ເອົາ ມີແຕ່ວ່າມື້ອື່ນມາເບິ່ງນຳກັນເນາະ ວ່າຊິມ້າງຈັກໂມງຈັກໂມງພີ່ນ້ອງເອີຍເນາະ. ກໍຊ່ວງ 8 9 ໂມງເນາະ ເບິ່ງນຳກັນ. ເບິ່ງອັນວ່າຟ້າຝົນເດີເນາະ. ຖ້າວ່າຟ້າຝົນມັນບໍ່ເປັນໃຈກໍແມ່ນໂຈະໆເນາະ. ໂຈະກ່ອນ ບໍ່ໄດ້ເດ້ພີ່ນ້ອງເອີຍ ເພາະວ່າ ຮະ ຝົນຕົກມືດໆເວັນກໍບໍ່ໄດ້ເນາະ. ມັນຊິນອນໃສເນາະ. ໂດຍ ໃສນ້ອງລັງຢູ່ເຮືອນບໍ່? ໜຶ້ງຊົງໜຶ້ງເສື້ອ ຫາກອາບນ້ຳແລ້ວບໍ່? ໂອ້ ເນາະ ເອົາເນາະ ໂດຍ ໂດຍ. ນີ້ ຮະ ໃສນັ້ນ ມາພີ້ ຮະ ມາພີ້ ມາພີ້. ອາບນ້ຳຢູ່ຫ້ອງນ້ຳແລ້ວບໍ່? ອາບຢູ່ໃສຊະ? ເປັນຫຍັງຄືບໍ່ອາບຢູ່ຫ້ອງນ້ຳ? ເປັນຈັ່ງໃດ? ມາພີ້ ມາພີ້. ຮະ ເນາະ ສະບາຍດີລະ. ເອົາ ນີ້ໄມກ່ອນ ໄດ້ຍິນສຽງ. ໂອ້ຍ ເນາະ ຂ້ອຍກໍບໍ່ໄຫວ. ຮະ ບໍ່ທັນໄດ້ນີ້. ບໍ່ທັນຫຍັງ? ບໍ່ທັນອາບນ້ຳ. ບໍ່ທັນອາບນ້ຳບໍ່ ດຽວນີ້ນະ? ອາບແລ້ວ. ອາບໄວໂພດ. ອາບໄວໂພດ. ໂດຍ. ປົກກະຕິອາບຊ້າກວ່ານີ້ບໍ່? ນະ ດົນກວ່ານີ້. ບາງຄົນອາບນ້ຳດົນຢູ່ແລ້ວ ເນາະ. ເປັນໃດຄືບໍ່ຢາກອາບນ້ຳຢູ່ຫ້ອງນ້ຳ? ຫ້ອງນ້ຳກໍໄວ້ຂີ້ເລີຍເນາະ. ຫ້ອງນ້ຳໄວ້ຂີ້. ອ້າວ ຂີ້ກໍອາບນ້ຳ ເອົາໄວ້ອາບນ້ຳຊີ້ນະ. ເອົາ ມັນກໍອາບໄດ້ຄືກັນນັ້ນ. ຍາກ. ຍາກບໍ່? ອໍ ເອົາ ອາບໃນຫ້ອງນ້ຳບໍ່ມີໃຜເຫັນເດ້. ໂດຍ ຢູ່ຂ້າງນອກກໍໄດ້. ຮະ? ຄົນອື່ນກໍມີຫ້ອງນ້ຳ ເພິ່ນຊິອາບ. ອາບເລີຍນະ ວ່າເພິ່ນອາບສະດວກສະບາຍ ມີຫ້ອງນ້ຳຫ້ອງໃນ ບໍ່ມີໃຜເຫັນອີກ ລີ້ອາບເບາະ. ໂອ້ ແລ້ວນຸ່ງສັ້ນໃຜຊິເຫັນເນາະ ຢູ່ຂ້າງນອກກໍບໍ່ໄດ້ເຫັນ. ບໍ່ ບໍ່ມັກບໍ່? ຫຶ? ບໍ່ມັກອາບນ້ຳໃນຫ້ອງນ້ຳ? ມືດ. ມືດ. ມືດ ຊິຄ່ອຍອາບນີ້ແຫຼະ. ໂດຍ ໂດຍ. ນັ່ງລົງ ນັ່ງລົງ ບ່າວຊິຖາມນີ້ ຕະກູ ຕະກູ ບໍ່ແມ່ນກະຍຶ້ງເດ້. ໂອ້ ຕະກູເດ້ບາດນີ້ເນາະ. ໂດຍ. ຕະກູ ສະບາຍກັນ ກໍຊິຕະກູຄືກັນ. ນະ ມື້ອື່ນມ້າງເຮືອນບໍ່? ໂດຍ. ຈັກໂມງ ຈັກໂມງ ບ່າວຈັນບອກນະ? ໂມງກະ ຮະ? ລໍເພິ່ນມາກ່ອນ ເພິ່ນວ່າຕື່ນຈາກນອນ ຕື່ນຈາກນອນກ່ອນ. ໂດຍ. ເອີ ກະສວຍເຕີບແລ້ວ ເພື່ອຕື່ນຈາກນອນເນາະ. ເພື່ອຕື່ນໄດ໋ ຕື່ນສວຍໄດ໋ ຍິ່ງຝົນຕົກອີກແຮ່ງຕື່ນສວຍ. ພຸ້ນແຫຼະ 9 ໂມງ 10 ໂມງແລ້ວ ຖ້າວ່າຝົນຕົກດິນນີ້ກະ 9 ໂມງພຸ້ນແຫຼະ. ຕື່ນສວຍໄດ໋. ຈັກຊຸມເຈົ້ານອນແບບໃດເນາະ ຮອດເຖິງ 9 ໂມງ. ອ້າວ ຝົນຕົກເນາະ ຝົນຕົກເຮົາຕ້ອງຕື່ນສວຍໄດ໋. ຕື່ນມາມັນກະເຮັດຫຍັງບໍ່ໄດ້ເດ້ ມັນຝົນຕົກຈາກໆຢູ່ ຊິໄປໃສກະຍາກເນາະ. ຍາກລຳບາກແຮງ ຍາກແຮງເລີຍລະ ຖ້າວ່າຝົນຕົກດິນນີ້. ເອີ ເນາະ ເອົາ ຫາກະອາບນ້ຳແລ້ວພີ່ນ້ອງເອີຍເນາະ ທາງນ້ອງລັງເຮົາກະໄດ້. ໄດ້ອາບນ້ຳແລ້ວ ອາບນ້ຳຕອນແລງ. ລ້ຽງງົວລ້ຽງຄວາຍຊ່ວງນີ້ກະບໍ່ໄດ້ໄປເນາະ. ມື້ນັ້ນນະໄປແມ່ນບໍ່? ມື້ໃດ? ມື້ກ່ອນໆ ມື້ລະບ່າວເມືອນະ. ບໍ່ ຊຸມລະບ່າວເມືອນ ຊ່ວງລະບ່າວກັບເມືອບ້ານນັ້ນເດ້ ກັບບ່າວຈັນນະ. ໂດຍ ໄປລ້ຽງງົວ ລ້ຽງງົວ. ຈັກມື້ໄປ? ນັ້ນນະ. ຮະ? ມື້ໜຶ່ງ ມື້ໜຶ່ງ. ໂດຍ ມື້ໜຶ່ງວ່າລຸງເດີນວ່າຢູ່ເຮືອນກ່ອນ. ເອີ ເພິ່ນໃຫ້ຢູ່ເຮືອນແລ້ວຊ່ວງນີ້ ເພາະວ່ານີ້ແຫຼະນີ້ ຖ້າລໍຮັບສິ່ງຂອງເນາະ ສິ່ງຂອງຕ່າງໆ ໄມ້ຕອກຂອກຕາເນາະ. ເພິ່ນມາແຈ້ງຂ່າວດົງຂ່າວດີຫັ້ນແຫຼະ. ມື້ນີ້ທາງບ່າວຈັນເພິ່ນມາແຈ້ງເພີ່ມບໍ່ຊະ? ບ່າວຈັນມາແຈ້ງເພີ່ມອີກບໍ່ມື້ນີ້? ໂດຍ. ແຈ້ງເພີ່ມອີກເທົ່າໃດ? ບໍ່ຮູ້ແລ້ວ. ຮະ? ບໍ່ຮູ້ແລ້ວ. ບໍ່ຈື່ໄດ໋. ໂດຍ ບໍ່ຈື່. ເອີ ຄືບໍ່ຈື່? ມີສອງແລ້ວ. ຮະ? ຂ່າວດີມື້ນີ້ມີສອງແລ້ວ. ມີສອງເທື່ອ. ມີໃຜແດ່? ບ່າວຫຍັງບໍ່ ມາກັບບ່າວຈັນນັ້ນນະ ຈຳບໍ່ໄດ້ຊື່ເຂົາເພິ່ນ. ບ່າວອັນນີ້ບໍ່? ຫຶ? ບ່າວເຜິ້ງບໍ່? ມາກັບບ່າວຈັນນະເດ້. ເອີ ບ່າວເຜິ້ງເຄີຍຫຼ້າບໍ່? ເອີ ແມ່ນແລ້ວ. ແມ່ນບໍ່? ໂດຍ. ແມ່ນບໍ່? ໂດຍ ແມ່ນ. ເພິ່ນມາແຈ້ງ 3 ລ້ານ. ເພິ່ນນັ້ນແຫຼະ ບໍ່ມີໃຜແລ້ວ ເນາະ. ມາແຈ້ງຍອດສົມທົບເຮັດເຮືອນເຮັດຊານນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ແຕ່ວ່າເລື່ອງໂຕອັນວ່າໄມ້ຕອກຂອກຕານີ້ແມ່ນຈົບແລ້ວເນາະ ຄົບສົມບູນແລ້ວເນາະ. ໂດຍ ຄົບແລ້ວ. ເອົາ ພີ່ນ້ອງເອີຍ ຫວັງວ່າມື້ອື່ນຟ້າຝົນຄືຊິເປັນໃຈເນາະ. ບໍ່ຕົກຫັ້ນນະ ຖ້າວ່າຝົນຕົກນີ້ເຮົາຊິຮື້ຖອນບໍ່ໄດ້ ແລ້ວກະຊິປຸກສ້າງບໍ່ໄດ້. ຮື້ຖອນນະໄດ້ ແຕ່ວ່າຊິປຸກ ຫຼືວ່າຊິຍ້າຍສິ່ງຂອງຫັ້ນນະ ມັນຊິປຽກເນາະ. ເຈົ້ານະຊິນອນອັນນີ້ກ່ອນບໍ່? ໂດຍ. ເຮືອນນ້ອງຫົວຫຍອງກ່ອນ. ກໍເໝາະບໍ່? ຮະ? ເໝາະຄືກັນລະ ຂ້ອຍນອນໄດ້. ຫຼືວ່າເຈົ້າຊິໄປນອນຫ້ອງນ້ຳບໍ່? ຂ້ອຍນອນຢູ່ໃນຫ້ອງນ້ຳ. ມີຂອງຢູ່ໃນນັ້ນ. ມີຢູ່ບໍ່? ເຄື່ອງ. ເອົາ ມື້ນັ້ນເຈົ້າຍັງວ່າຝົນຕົກບໍ່ເຊົາ ຍັງຊິໄປນອນຫ້ອງນ້ຳ. ກໍມື້ນັ້ນເດ້ ມື້ນີ້ເພິ່ນຍ້າຍແລ້ວເຄື່ອງຫັ້ນນະ. ເພິ່ນຍ້າຍເຄື່ອງເສື້ອຜ້າ ຫຼືວ່າ ເສື້ອຜ້າໃນເທິງເຮືອນນີ້ບໍ່? ໂດຍ. ຍ້າຍໄປໄວ້ຫ້ອງນ້ຳແລ້ວ? ໂດຍ. ເອີ ໄວ້ຫຼາຍດີນະ. ຫຶ? ເອົາໄວ້ ໄປໄວ້ຫຼາຍດີນະ ຢູ່ໃນຫ້ອງນ້ຳນະ. ມັນບໍ່ປຽກບໍ່ຊະ? ບໍ່ປຽກ. ເອົາ ຢ້ານວ່າເຮົາເຂົ້າຫ້ອງນ້ຳ ນ້ຳມັນປຽກ. ບໍ່ຕ້ອງເຂົ້າກໍໄດ້ ຢູ່ໃນຫ້ອງນ້ຳ ເພາະອັນນັ້ນຢູ່ ກໍຈະຕ້ອງເຂົ້າເນາະ. ບໍ່ເຂົ້າກໍໄດ້ບໍ່? ເອີ ມີເຂົ້າປ່າເດ້. ໂດຍ ມີເຂົ້າປ່າກ່ອນ. ບໍ່ຈຳເປັນເນາະ. ໂດຍ. ເຮົາມີຂອງນີ້ແມ່ນບໍ່ເຂົ້າກໍໄດ້. ໂອ້ ເຮົາມີເຄື່ອງເດ້. ມີເຄື່ອງຢູ່. ໂດຍ. ໂດຍ ບໍ່ເປັນຫຍັງໂຕນີ້ເນາະ. ເອົາ ມີແຕ່ວ່າມື້ອື່ນນະ ຟັງເບິ່ງຝົນຟ້າອາກາດ ຖ້າວ່າຝົນຕົກກໍແມ່ນມ້າງບໍ່ໄດ້. ລົດຄາບໍ່ນີ້ ຕອນມານີ້? ຫຶ? ລົດຄາຢູ່ບໍ່ຕອນເພິ່ນມາສົ່ງໄມ້? ຄາເບິດແຫຼະ ເຫຼືອແຕ່ອັນນີ້ບໍ່ໄດ້ຄາ. ເຫຼືອແຕ່ເສົາບໍ່? ໂດຍ. ໂຕນີ້ນະຄາຄືເກົ່າ? ຄາໝົດແລ້ວ. ສຸກຈັກຄົນ? ອັນນີ້ບໍ່? ຮະ? ສີ່. ສີ່. ໂດຍ. ສີ່ຄົນ. ອາ ຍົກຂຶ້ນເຮືອນຢູ່ບໍ່? ສີ່ຄົນ. ບໍ່ ອັນເພິ່ນຖອກໄວ້ໃສ? ຫຶ? ໄມ້ນີ້ນະ ໄມ້ໂຕອັນເພິ່ນມາທຳອິດ ຖອກໄວ້ຢູ່ນີ້ແຫຼະ. ຖອກບ່ອນນີ້ຄືເກົ່າບໍ່? ໂດຍ. ເອີ ມັນເກົ່ານັ້ນແຫຼະ. ບ່ອນເກົ່າເລີຍ? ໂດຍ. ມາບໍ່ໄດ້ເນາະ. ບ່ອນເກົ່າບ່ອນເດີມ. ບັກທິ່ງຄືເກົ່າບໍ່ແບກນະ? ໂດຍ ບັກທິ່ງຄືເກົ່າ. ບັກທິ່ງກັບບັກທັງ. ເອື້ອຍໃພ້ເຮົາ. ເອື້ອຍໃພ້. ຄົນໃດເອື້ອຍໃພ້ເຈົ້າ? ຄືເມຍບັກທິງເດ້. ເມຍບັກທິງແມ່ນບໍ່? ໂດຍ. ບາງເທື່ອເຂົາເລີຍເອີ້ນໄພ້ ບໍ່ແມ່ນ? ແມ່ນ ກໍເອີ້ນ ນັ້ນແຫຼະ ເອີ້ນ ໄພ້ ພີ່ນາງຫັ້ນແຫຼະ. ພີ່ນາງກໍເອີ້ນໄພ້ກໍໄດ້. ເອີ້ນ ສ່ວນຫຼາຍເພິ່ນຊິເອີ້ນພີ່ນາງບ້ານເຮົາ ເນາະ ບ້ານເຈົ້າກໍບໍ່ຮູ້ຄືກັນ. ແບກນຳກັນເນາະ. ໂດຍ. ບັກທິງ ບັກທັງເນາະ ເພາະວ່າບັກທິງນີ້ເປັນຄົນເຮັດເຮືອນຮັກ ຕ້ອງແບກໄມ້ຊ່ອຍເນາະ. ໂດຍ. ບໍ່ໄດ້ ຕ້ອງແບກໄມ້ຫຼາຍໆ ໄຄດອກ ກ້າມໃຫຍ່ຢູ່. ມີແຕ່ວ່ານີ້ແຫຼະເນາະ ຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດ ຂັ້ນຕອນຕໍ່ໄປວ່າຊິໄດ້ຮື້ໄດ້ຖອນ ຫຼືວ່າຊິໄດ້ປູກສ້າງມື້ໃດເນາະ ເພາະວ່າຊ່ວງນີ້ມັນກະລະດູການຝົນເນາະ ຍາກແດ່. ໃຫ້ຄືບໍ່ເປີດຟືນເປີດໄຟນີ້ ຄືມືດແທ້? ດຽວກ່ອນ ລະມືດກ່ອນນີ້ ມັນທັນໄດ້ມືດ. ໂດຍ ໂດຍ ເນາະ ມືດແລ້ວເດ້ພີ່ນ້ອງເອີຍເນາະ. ໄດ້ຫຍັງກິນແລງມື້ນີ້? ໂອ້ ຍັງບໍ່ທັນໄດ້ກິນເຂົ້າ. ມີຫຍັງກິນຈ້ະ? ກໍບໍ່ຮູ້ຄືກັນລະ ບໍ່ໄດ້ເບິ່ງເຂົ້າຊ້ຳ. ເອົ້າ ຄືມີແຕ່ແບກໄມ້ໃສ່ ຂ້ອຍເບິ່ງເຂົ້ານັ້ນ. ເຈົ້າກໍແບກບໍ່? ໂດຍ ຂ້ອຍແບກນຳກັນກັບເອື້ອຍໄພ້ເຮົາ. ແບກຄົນລະສົ້ນບໍ່ ຫຼືວ່າແບກຂອງໃຜຂອງມັນ? ບໍ່ລະ ໃຜຊິແບກຂອງໃຜຂອງມັນ. ແບກລຳດຽວກັນເນາະ. ໂດຍ. ອໍ ໃຜຊິໄຫວຊັ້ນນະ. ຢ້ານວ່າແຂງແຮງເນາະ ແບກຄົນລະລຳ ຄົນລະລຳເນາະ. ຕາຍແລ້ວ. ໂດຍ ເອົ້າ ບ່າວກໍມີແຕ່ຄືເກົ່າ ມີເດີ. ໂດຍ ຂອບໃຈເດີ. ຕົ້ມກິນຄືເກົ່າ. ເອົາອີກ ຈະກິນແຊບ ຕ້ອງຕົ້ມຊິຫົວຊິງໄຄນີ້ ຫອມກຸ້ມໆເດ້ນີ້ນະ. ບໍ່ ບໍ່ເຄີຍກິນ. ບໍ່ເຄີຍບໍ່? ບໍ່ເຄີຍກິນ. ຮະ? ມີບັກຈອນ ຫຍັງກໍ ມາໃສ່ກັນນີ້ບໍ່ໄດ້ ບໍ່ເຄີຍກິນ. ເປັນຈັ່ງໃດ? ຂອງຫຼາຍຕິໃນຫ້ອງນ້ຳນະ ຂົນລົງເບິດ ແທບເບິດແລ້ວບໍ່ໃນເທິງເຮືອນນີ້? ຍັງ ຍັງບໍ່ເບິດ. ໄວ້ແບບໃດນະ ພາບ່າວເບິ່ງໄດ້ບໍ່? ອັນວ່າເຄື່ອງຂອງໃນຫ້ອງນ້ຳນະ ມັນເປັນແບບໃດນະ? ບໍ່ ມັນແຄບແຮງ. ໄປເບິ່ງໄດ້ບໍ່? ໄວ້ເສື້ອປຽກນ້ຳ. ໂອ້ ເບິ່ງບໍ່ໄດ້ດອກ. ຮະ? ເບິ່ງບໍ່ໄດ້ດອກ. ເບິ່ງບໍ່ໄດ້ບໍ່? ໂດຍ. ເອົາ ມັນປຽກແລ້ວ ເຮົາຊິໄປໄວ້ຫຍັງຊະ? ເຄື່ອງຂ້ອຍ ຂ້ອຍຊັກຕະກີ້ ຂ້ອຍຍັງບໍ່ທັນໄດ້ຕາກຊ້ຳ ປະຢູ່ຫັ້ນແຫຼະ. ຊັກແລ້ວກໍຖິ້ມໄວ້ຫັ້ນເລີຍ? ບໍ່ ຈັກໜ້ອຍກ່ອນຕາກ ຍັນ ຂ້ອຍວ່າດົນແທ້ນັ້ນນະ. ຫາກະຊັກບໍ່? ໂດຍ. ແຕ່ວ່າຍັງບໍ່ທັນໄດ້ຕາກ. ມີຕົວແຫ້ງຕົວປຽກນຳເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກໍມີແຕ່ວ່າ ອັນນີ້ ມື້ອື່ນເບິ່ງນຳກັນເນາະ. ຊິມ້າງນີ້ຈັກຊິມ້າງແບບໃດເນາະ ຈຶ່ງມັນຊິເອົາອອກເຮືອນນີ້. ອັນນີ້ບໍ່? ໂດຍ ກໍຕ້ອງ ບໍ່ຍາກມ້າງເນາະ ຍູ້ກໍລົງແລ້ວນີ້ນະ. ໃຫ້ຊຸມເຈົ້າຍູ້ເນາະ. ບໍ່ມ້າງຍາກດອກ ຍູ້ສີ່ຫ້າຄົນກໍລົງແລ້ວນີ້ນະ. ຂ້ອຍຢູ່ແຄ່ຫ້ອງຂ້ອຍຊື່ໆ. ຮະ? ຂ້ອຍຢູ່ແຄ່ຫ້ອງຂ້ອຍຊື່ໆ. ເນາະ ຍູ້ຊື່ກໍລຸ່ມບຶ້ມແລ້ວ. ບໍ່ຍາກ. ໂຕຊຸມເຈົ້າໜັກປະມານ 10 ກິໂລ 100 ໂລແຫຼະ. ນັ້ນແຫຼະເນາະ. ມີແຕ່ຄົນໜັກໆ. ໂອ້ ໜັກເດ້ ບ່າວໜັກເດ້ ບໍ່ໄດ້ນ້ອຍເດ້. ກໍມັນເຈັບແຫຼະເນາະ. ລົມມັນນີ້ນະ. ໂດຍ ໂດຍ. ບໍ່ແລ້ວລະ ບ່າວຂໍຢ່າງໜຶ່ງໄດ້ບໍ່? ກໍຫຍັງ? ຂໍຫົວຊິງໄຄຈັກຫ້າຫົກຫົວເດ້. ພຸ້ນ ເອົາໂຕອັນນັ້ນ ໂຕລົມພຸ້ນ ເອົາເບິດເລີຍ. ໂຕໃດກໍໄດ້ ເອົາ ໃຫ້ລະບ່າວແດ່ ໄດ້. ເພາະວ່າເຜື່ອໄດ້ມີແນວຕົ້ມຫັ້ນນະເນາະ. ມັນລົ້ມບໍ່? ລົ້ມແຫຼະໂຕນັ້ນ. ຫຼາຍບໍ່? ຫຼາຍແຫຼະ ຕົ້ນໜຶ່ງເລີຍເດ້. ໃສ? ໂຕໃດ? ອັນນີ້ ແລ້ວຊິເອົາເດ້. ມັນເອົາບໍ່ໄດ້ ມັນລົ້ມ ມັນລົ້ມລົງແບບນີ້. ບໍ່ ຂ້ອຍຊິເອົາບໍ່ໄດ້ຊັ້ນນະ. ໂອ້ ເຈົ້ານີ້ ແຄ່ນີ້ກໍເອົາບໍ່ໄດ້. ອຸ້ຍ ຄືຍາກ. ເອົາ ຊ່ອຍຂ້ອຍແດ່. ເອົາລຳຫົວນີ້ ບໍ່ເອົາເບິດກໍໄດ້. ເອົ້າ ກໍເອົາເບິດແຫຼະ ເບິ່ງມັນລົ້ມມັນຊິໄດ້. ດຽວມັນກໍຢູ່ຫັ້ນແລ້ວ ມັນບໍ່ໄປໃສດອກ. ຢ້ານມັນເຈີລົງອີກບໍ່? ໄປ ບໍ່ຕ້ອງ. ນີ້ຫັກເອົາກໍໄດ້ນີ້. ແຕ່ຖ້າມັນໄປລະເສຍດາຍເດ້. ຮະ? ຖ້າມັນໄປລະເສຍດາຍເດ້. ເອົ້າ ເຫັນບໍ່? ນີ້ບໍ່? ແບບນີ້ບໍ່? ໂອ້ຍ ໄດ້ແລ້ວນີ້ ເອົາເນາະ. ຄືບໍ່ເອົາເບິດຊັ້ນນະ? ຮະ? ເອົາໄວ້ນີ້ ເອົາເບິດແລ້ວກໍເອົາໄວ້ປູກຫັ້ນນະ. ມີໝ່ອງປູກ? ມີເນາະ ຢູ່ບ່ອນນອນ ບ່ອນເຊົາອ້າຍ ເປັນຫຍັງຄືບໍ່ມີຊັ້ນນະ? ບ່າວຊິເອົາເມືອ ບາງເທື່ອໄດ້ໃສ່ຕົ້ມຫັ້ນຕົ້ມນີ້ເນາະ ມັນເຈີນລົງນະ. ນີ້ ເພິ່ນໃຫ້ອັນນະກົນເອົາເລີຍ ເພາະວ່າມັນດິນມັນຊຸດລົງເດ້. ເສຍດາຍເດ້ຕົວນີ້. ເອີ ໄວ້ຫັ້ນແລ້ວ ເປັນຫຍັງດອກ. ເອົາໄວ້ກໍໄດ້. ເອີ ນັ້ນແຫຼະເນາະ ຫຼາຍ ເພາະວ່າມັນເຈີນລົງນີ້ ຕະພັງມັນຝົນຕົກເນາະ. ເຈີນລົງ ມັນຢູ່ຮິມຕະພັງພໍດີ ຝົນຕົກຫຼາຍ. ເອົາ ມີແຕ່ວ່າຫັ້ນແຫຼະ ເບິ່ງນຳກັນເດີພີ່ນ້ອງ ວ່າຊິໄດ້ມ້າງຫຼືບໍ່ເຮືອນຫຼັງມື້ອື່ນເນາະ. ກໍຕ້ອງໄດ້ຢູ່ແລ້ວ ເປັນຫຍັງຄືບໍ່ໄດ້? ເອົາ ຢ້ານຝົນຕົກເດ້ ເຫັນບໍ່ນີ້ ຄຶ້ມຟ້າຄຶ້ມຝົນມາແລ້ວ. ບໍ່ຕົກດອກ ເພາະວ່າມື້ນີ້ເຮົາຊິອວຍພອນບໍ່ໃຫ້ມັນຕົກ. ເຈົ້າອວຍພອນແນວໃດ? ອວຍພອນວ່າ ຢ່າຕົກ. ເອີ ຢອກໃຫ້ມັນ ກະບໍ່ຄືກັນແຫຼະເນາະ ຊິຕົກມື້ໃດ. ມັນຫ້າມບໍ່ໄດ້ເດ້ເນາະ ຟ້າຝົນເນາະ. ຟ້າຝົນນີ້ມັນຫ້າມບໍ່ໄດ້ເດ້ພີ່ນ້ອງເອີຍ. ນັ້ນແຫຼະ ຮອດໃໝ່ກະຝົນຕົກ. ໃໝ່ມານີ້ແຕ່ລະເທື່ອນີ້ຝົນຕົກຕະຫຼອດເນາະ. ໂດຍ. ບໍ່ມີມື້ໃດວ່າຝົນບໍ່ຕົກເນາະ. ກໍຈັກເປັນຫຍັງຄືກັນເນາະ. ຫຼັງຈາກມ້າງເຮືອນແລ້ວກໍພຸ້ນແຫຼະນີ້ ຕົ້ນໝາກມ່ວງອີກນີ້ ຕັດອັນນ່າ ຢູ່ເຫງົ້າພີ້ໃຫ້ມັນລົງພີ້ເລີຍເນາະ. ໂດຍ. ອໍ ໂນນໆ ຕິດສາຍໄຟເດ້ນີ້ເນາະ. ໃຫ້ອ້າຍແຫຼະຕັດເນາະ. ໃຫ້ອ້າຍ ໃຫ້ບັກທິງ. ໃຫ້ຕົວອ້າຍກໍໄດ້ ຕັດນີ້ ດູທ່າທາງຕົວອ້າຍກໍເຮັດໄດ້ເນາະ. ຕ້ອງຂຶ້ນໄປຕັດກ່ອນ ຊັ້ນມັນບໍ່ວິດສາຍໄຟນີ້ ເຫັນບໍ່? ມັນຟາດລົງພໍດີ ສາຍໄຟນີ້ ຕ້ອງຂຶ້ນໄປຕັດ ຕັດທ່ອນນີ້ນະແມ່ນວິດ ຕັດລະຫວ່າງງ່າມັນນະ ພໍດີວິດພໍດີ ເພາະວ່າໂຕນີ້ມັນຕ່ຳຢູ່ເນາະ. ວ່າບໍ່ແລ້ວດອກມື້ອື່ນນະ ມ້າງນະ. ແລ້ວ ເລື່ອງມ້າງນີ້ແລ້ວ ແຕ່ວ່າເລື່ອງຕັດ ແລະ ເລື່ອງເຮັດຕູບນະບໍ່ແລ້ວ. ໂຕເຮັດຕູບລາວກໍວ່າຊິເອົາຜ້າບັດມຸງເອົາຊື່ເດ້. ເອົາໄມ້ກາດໆ ແລ້ວກໍຜ້າບັດໂຕອັນນີ້ເດ້ ເຮັດອາຫານກິນແລ້ວເຮັດຢູ່ໃສ? ເອົາບໍ່ໄດ້ ຮະ? ເຮັດອາຫານກິນແລ້ວເຮັດຢູ່ໃສ? ອາຫານກິນນະ ບໍ່ກິນກໍໄດ້. ກໍຕາຍແຫຼະເນາະ ຈົນເປັນເດືອນພຸ້ນນະ ບໍ່ໄດ້ກິນເຂົ້າ ຈົນຮອດຂຶ້ນເຮືອນໃໝ່ ໂຕສ່ຳນີ້ນະ. ເອີ ບໍ່ຍາກດອກ ບ່ອນເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳກໍໜຶ້ງ ໃນອັນນີ້ກໍໄດ້ ໝ່ອງແຖວໂຮງສີກໍໄດ້. ເນາະ ລະຫວ່າງຊົ່ວຄາວເດ້ ລະຫວ່າງ ໃນໂຮງສີ. ລະຫວ່າງເຮືອນຊານບ້ານຊ່ອງຍັງບໍ່ທັນແລ້ວ ເຮົາກໍຫາບ່ອນນັ້ນບ່ອນນີ້ໄປແຫຼະເນາະ. ເຮັດແນວໃດຊະ ມັນບໍ່ແລ້ວເດ້. ມັນສຸກຫຍັງ ມັນໃສ່ຫຍັງກໍບໍ່ໄດ້. ຮະ? ມັນສຸກຫຍັງ. ນ້ຳນີ້ໄຫຼເຊາະກວ້າງເຂົ້າ ກວ້າງເຂົ້າເນາະ. ເອີ ເບິ່ງພີ່ນ້ອງເອີຍ ນ້ຳມັນໄຫຼຂຶ້ນແຮງອີ່ຫຼີ. ມາລຽງໄວ້ເຕັມໝົດເລີຍເນາະ ໄມ້ຕອກຂອກຕາ ຢູ່ໃນບ່ອນດຽວກັນ. ນີ້ ປຽກແດ່ ຫາກເຫຼົາຍາກເດ້ ເຫຼົາໄມ້ຍາມນີ້ ເພາະວ່າມັນປຽກ ມັນຈະແຄ້ນຫຍັງແດ່ແຫຼະ. ມື້ນີ້ມື້ອື່ນຈັກຝົນຕົກ ຈັກບໍ່ໄດ້ຝົນຕົກ. ຍັງງົງຢູ່ເດ້ຂ້ອຍ. ເອີ ກະບໍ່ຮູ້ແຫຼະເນາະ ເຮົາກະເວົ້າບໍ່ໄດ້ວ່າມັນຊິຕົກຫຼືບໍ່ເນາະ. ປະມານຊື່ໆ ປະມານເນາະ ປະມານວ່າມັນຕ້ອງຕົກ. ຕົກບໍ່ຕົກລະບ່າວກໍບໍ່ຮູ້ກັນວ່າມັນຊິຕົກຫຼືບໍ່ເນາະ. ໄປຊະເນາະ ມີແຕ່ລະບ່າວກໍຊິຕ່າວໆກັບກ່ອນເດີ. ໂດຍ. ມື້ອື່ນພໍ້ກັນໃໝ່. ມື້ອື່ນຊິຖະຫຼົ່ມແລ້ວ. ຮະ? ມື້ອື່ນອ້າຍຊິເຮັດຖະຫຼົ່ມບໍ່ແລ້ວເຮືອນຂ້ອຍເນາະ. ມື້ອື່ນລະບ່າວຊິມາຍູ້ເອົາດອກ ພາໝູ່ມາຍູ້ເອົາເດີ. ເອີ ບໍ່ຕ້ອງມ້າງເດີ ໃຫ້ຊິເບິ່ງຊື່ໆ ໃຫ້ຊິເບິ່ງຢູ່ທາງນີ້ ເຂົາບໍ່ ມີແຕ່ວ່າຍູ້ລົ້ມເອົາໂລດ ມື້ອື່ນນີ້ບໍ່ຂຶ້ນອີກ. ເອົາໄມ້ຍູ້ ໂອ້ ຕະ ເດີ. ໂດຍ. ເອີ ໂດຍ ໂດຍ. ເອົາ ຄວາມຝັນຂອງນ້ອງລັງໃກ້ຊິເປັນຈິງແລ້ວ ຈໍ້ຈັ້ນເຂົ້າມາແລ້ວພີ່ນ້ອງເນາະ. ເລື່ອງງົບປະມານນີ້ກໍໜ້າຈະພໍແລ້ວດອກ ຫຼືວ່າຈັ່ງໃດເນາະ ເພາະວ່າງົບກໍຖືວ່າເຂົ້າມາຫຼາຍຢູ່ເດ້ພີ່ນ້ອງເອີຍ. ທາງບ່າວຈັນກໍ 20 ປາຍລ້ານເນາະ. ແລ້ວບັດນີ້ທັງໄມ້ທັງຕອກນີ້ ໜ້າຈະເປັນທາງບ່າວຈັນສັ່ງຜູ້ດຽວຫັ້ນນະພີ່ນ້ອງເນາະ. ມີທັງເອົາເຜິ້ງລຸງໜວດແດ່ບໍ່ ອັນທີ່ວ່າຍັງບໍ່ໄດ້ໃຊ້ຈ່າຍນີ້ກະ ຫຼືວ່າຈັ່ງໃດ ຫຼືວ່າລວມກັນແລ້ວບໍ່ ຫຼືວ່າຍັງເນາະ. ເພາະວ່າສ່ວນສົມທົບເຮືອນນ້ອງລັງນີ້ ບ່າວບຸນບໍ່ມີງົບຮ່ວມເນາະ ເລີຍບໍ່ຮູ້. ໄປຊະລະ ສະບາຍດີເດີ ຢູ່ດີມີແຮງ ພົບເຈີກັນມື້ອື່ນ ບ່າວຊິຕື່ນມາຢູ່ເຮືອນເຈົ້ານະ. ຕື່ນມາເຊົ້າໆແດ່ເດີ. ເອີ ກໍບໍ່ເຊົ້າປານໃດ ເຮົາ ວ່າຢອກເນາະ ຊິຕື່ນມາບໍ່ໄດ້ກໍເລື່ອງຂອງເຈົ້າລະ. ເອີ ກໍເບິ່ງຟ້າຝົນນີ້ແຫຼະເນາະ ຟ້າຝົນມັນໃຫ້ເຮົາຕື່ນເຊົ້າບໍ່ ຫຼືວ່າຈັ່ງໃດເນາະ. ມັນກະບັນຍາກາດມັນເປັນຕານອນ ເຮົາກໍນອນຕື່ນສວຍແດ່ເນາະ ອີງຕາມຝົນຟ້າອາກາດແດ່ເນາະ. ໄປ ສະບາຍດີລະ. ສະບາຍດີ. ໂອເຄເນາະ ໄປຕິດຕາມຮັບຊົມກັນມື້ອື່ນພີ່ນ້ອງເນາະ. ສຳລັບມື້ນີ້ກະໄປພ້ອມບັນຍາກາດມືດໆ ຄຶ້ມໆ ຝົນຟ້າກຳລັງຊິມາເນາະ. ໄກ່ກຳລັງຂຶ້ນນອນກົກມ່ວງ ປ້າໂທ້ ພີ່ນ້ອງເອີຍເນາະ. ໄກ່ຕົ້ມເນາະ. ໂອ້ຍ ບໍ່ແມ່ນບໍ່? ໄປໆ ຊະພີ່ນ້ອງເນາະ. ສຳລັບຄລິບນີ້ກໍລ່ຳລາແລ້ວ ພົບເຈີກັນໃໝ່ພີ່ນ້ອງເອີຍ. ຝົນຊິມາແລ້ວເນາະ. ໄປແລ້ວ ສະບາຍດີເດີ ມືດລະ.